ຕອນບ່າຍ ວັນທີ 3 ເມສາ 2025 ທີ່ຫໍປະຊຸມແຫ່ງຊາດ, ຄະນະປະຈຳສະພາແຫ່ງຊາດ ນຳໂດຍ ສະຫາຍ ໄຊສົມພອນ ພົມວິຫານ ກຳມະການກົມການເມືອງສູນກາງພັກ, ປະທານສະພາແຫ່ງຊາດ ໄດ້ເຂົ້າວາງພວງມາລາໄວ້ອາໄລເຖິງສະຫາຍພົນເອກ ຄຳໄຕ ສີພັນດອນ ອະດີດປະທານຄະນະບໍລິຫານງານສູນກາງພັກ, ອະດີດປະທານປະເທດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ. ຄະນະລັດຖະບານ ນຳໂດຍ ສະຫາຍພົນເອກ ຈັນສະໝອນ ຈັນຍາລາດ ກຳມະການກົມການເມືອງສູນກາງພັກ, ຮອງນາຍົກລັດຖະມົນຕີ ໄດ້ນຳພາຄະນະລັດຖະບານແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ເຂົ້າວາງພວງມາລາໄວ້ອາໄລເຖິງສະຫາຍພົນເອກ ຄຳໄຕ ສີພັນດອນ. ຄະນະສູນກາງແນວລາວສ້າງຊາດ ນຳໂດຍ ສະຫາຍ ສິນລະວົງ ຄຸດໄພທູນ ກຳມະການກົມການເມືອງສູນກາງພັກ, ປະທານສູນກາງແນວລາວສ້າງຊາດ ໄດ້ເຂົ້າວາງພວງມາລາໄວ້ອາໄລ ເພື່ອສະແດງຄວາມອາໄລຮັກຢ່າງສຸດຊຶ້ງ ຕໍ່ການຈາກໄປຂອງສະຫາຍພົນເອກ ຄຳໄຕ ສີພັນດອນ. ຜົນງານ ແລະ ບົດຮຽນຂອງສະຫາຍຍັງຝັງເລິກໃນດວງໃຈຂອງປະຊາຊົນລາວຕະຫຼອດໄປ.